ສະບາຍດີເດີພໍ່ແມ່ພີ່ນ້ອງ ມາເຂົ້າຄົວນຳກັນ. ມື້ນີ້ກະດົນເຕີບແລ້ວບໍ່ໄດ້ກິນພວກແບບວ່າຕົ້ມຊອກຕົ້ມເສັ້ນ. ມື້ນີ້ຂ້ອຍກະເລີຍຊິມາຕົ້ມເສັ້ນກິນເດີ. ກ່ອນຈະຕົ້ມເສັ້ນນີ້ຂ້ອຍກະຈະເອົາເຫັດຫູໜູຂາວໄປແຊ່ຊະກ່ອນ. ຕອນແລກຂ້ອຍກະນຶກວ່າເປັນສາຫຼ່າຍຂາວ ແຕ່ວ່າມັນບໍ່ແມ່ນເດີພີ່ນ້ອງ. ເຂົ້າໄປເບິ່ງໃນອິນເຕີເນັດແລ້ວ ເຂົາເຈົ້າບອກວ່າມັນເປັນເຫັດຫູໜູຂາວວ່າຊັ້ນ. ກະຖ້າຫາກວ່າເປັນເຫັດນີ້ ມື້ໜ້າກະຊິແກງໄດ້ໄດ໋ນີ້. ມື້ໜ້າກະຈະມາແກງເບິ່ງມັນຊິແຊບບໍ່. ແລ້ວກະຈະຕົ້ມໃສ່ໜວດປາໝຶກນຳ. ມື້ນີ້ຊື້ປາໝຶກມາພີ່ນ້ອງ ຊື້ປາໝຶກມາເກືອບ 20 ຢູໂຣນີ້ລະ ແຕ່ວ່າ 1 ກິໂລຫັ້ນກະປະມານ 490 ບາດ ເພາະວ່າມັນຄ່ອນຂ້າງຈະແພງ. ຊ່ວງນີ້ກະເປັນຊ່ວງທີ່ແບບວ່າເຂົ້າໜ້າຮ້ອນແລ້ວ ອີ່ຫຍັງກະພົງ ອີ່ຫຍັງກະແພງພີ່ນ້ອງ. ແຕ່ຖ້າຫາກວ່າເລີ່ມຕົ້ນເຂົ້າໜ້າຮ້ອນນັ້ນກໍຖືກຢູ່ໃດ໋. ຊ່ວງນັ້ນລາຄາແຄ່ 10 ຢູໂຣຕໍ່ 1 ກິໂລ ແຕ່ວ່າຕອນນີ້ປາໄປແລ້ວ ປາໄປເກືອບ 15 ຢູໂຣແລ້ວພີ່ນ້ອງເອີຍ ຄ່ອນຂ້າງຈະແພງ. ແຕ່ວ່າຖາມວ່າກິນບໍ່ ກະກິນຄືເກົ່າຫັ້ນລະ ຂອງມັກເນາະ ແພງປານໃດກະຊື້ມາກິນວ່າຊັ້ນຊະ. ຫຼັງຈາກຄ້າງໝໍ້ຟົດແລ້ວ ຂ້ອຍກະຈະເອົາໜວດປາໝຶກລົງໄປ. ມື້ນີ້ກະຈະໃສ່ແຄ່ໜວດພີ່ນ້ອງ ຄ້ານຫັ່ນ. ແຕ່ວ່າສ່ວນຫຼາຍປາມົງປາໝຶກທີ່ວ່າຂ້ອຍຊື້ມາເນາະ ສ່ວນຫຼາຍຂ້ອຍກະຈະລ້າງ ແລ້ວຂ້ອຍກະຈະເອົາໃສ່ຖົງແພັກ ແລ້ວກະໄປແຊ່ແຂງໄວ້. ເວລາເຮົາຢາກກິນຍາມໃດ ເຮົາກະອອກມາກິນວ່າຊັ້ນຊະພີ່ນ້ອງ. ຄ່ອນຂ້າງຈະສະດວກສະບາຍເດ້ ເພາະວ່າເວລາເຮົາຢາກກິນຈັ່ງຊີ້ນະເນາະ ໄປເປີດຕູ້ແຊ່ແຂງ ມັນກະມີໃນສິ່ງທີ່ເຮົາຢາກກິນ ກະຖືວ່າຄ່ອນຂ້າງຈະສະດວກສະບາຍວ່າຊັ້ນຊະ. ຄືວ່າຫັ້ນລະພີ່ນ້ອງ ໃນຊ່ວງທີ່ແບບວ່າບໍ່ໄດ້ໄປເຮັດການເຮັດງານ ກະຄ່ອນຂ້າງຈະມີເວລາແດ່. ແຕ່ຖ້າຫາກວ່າຊ່ວງທີ່ແບບວ່າໄປເຮັດງານນີ້ ໂອ້ຍ ຊື້ມາແລ້ວກະລ້າງ ລ້າງແລ້ວກະແບບຮວບໆເດ້ ແລ້ວກະເອົາໃສ່ຊ່ອງແຂງຫັ້ນໄວ້. ແຕ່ວ່າເວລາຈະເອົາມາກິນກະມາລ້າງອີກໃໝ່ລອບໜຶ່ງວ່າຊັ້ນຊະ. ກະລ້າງໃຫ້ແບບວ່າ ລອບແລກກະລ້າງໂອເຄຢູ່ ແຕ່ວ່າກະບໍ່ໄດ້ລ້າງພິຖີພິຖັນຫັ້ນນະ ແຕ່ວ່າລອບສອງກະຕ້ອງອອກມາລ້າງອີກ. ແຕ່ຖ້າຫາກວ່າມີເວລາໃນຊ່ວງທີ່ແບບວ່າບໍ່ໄດ້ເຮັດການເຮັດງານນີ້ ຄ່ອນຂ້າງຈະພິຖີພິຖັນໜ້ອຍໜຶ່ງ. ນີ້ ຕົ້ມໄປກະຈະເປັນປະມານນີ້ເດີພີ່ນ້ອງ ແລ້ວກະຈະໃສ່ໄຂ່ນຳ ແລ້ວກະຈະໃສ່ຜົງນົວ ໃສ່ນ້ຳຕານ ແລ້ວກະຈະໃສ່ຂະໜໍລົງໄປນຳ. ແຕ່ວ່າເປັນຫຍັງຂ້ອຍໃສ່ເພີ່ມ ເພາະວ່າຈະໄປໃສ່ນ້ຳຈິ້ມສຸກີ້ຢູ່ແລ້ວ ແຕ່ວ່າກະຄືວ່າຫັ້ນລະເນາະ ເພາະວ່າບໍ່ຢາກໃສ່ນ້ຳສຸກີ້ຫຼາຍວ່າຊັ້ນຊະ ກະຈະປຸງລົດໄປນຳພີ່ນ້ອງ ແລ້ວກະຈະໃສ່ຊີອິ້ວຂາວ. ໜ້າຕາກະຈະເປັນປະມານນີ້ ກະແຊບຢູ່ເດ້ ສະໄຕໃຜສະໄຕມັນພີ່ນ້ອງ ໃນການປຸງແຕ່ງ ໃນການກິນອາຫົງອາຫານວ່າຊັ້ນຊະ. ນ້ຳສຸກີ້ຂ້ອຍກະເອົາມາໃສ່ ແຕ່ວ່າຂ້ອຍກະບໍ່ໄດ້ກົດຖ່າຍເດີພີ່ນ້ອງ ເຫັນບໍ່ ກະຈະເປັນໜ້າຕາປະມານນີ້. ແລ້ວຂ້ອຍກະຈະເອົາພິກຜົງມາໃສ່ນຳ ເຫັນບໍ່ ກະຈະອອກເຄິ່ງໆກາງໆ ປະມານວ່າຕົ້ມແດ່ ແລ້ວກະໃສ່ສຸກີ້ແດ່ ກະປະມານນີ້ພີ່ນ້ອງ ໜ້າຕາ. ແຕ່ວ່າກະແຊບເດ້ ແຕ່ວ່າກະມີກຽວ ມີຈຽວຫົວຫອມ ແຕ່ວ່າກະບໍ່ໄດ້ເອົາມາໃສ່. ມັກໃຜມັກມັນເດີພີ່ນ້ອງ ຄົນເຮົານີ້ແຕ່ລະຄົນນີ້ກິນບໍ່ຄືກັນວ່າຊັ້ນຊະ. ນີ້ສຸກພ້ອມເສີບແລ້ວ ໜ້າຕາໜ້າກິນ ໜ້າກິນ ຫອມຫວຍໆ. ຕອນນີ້ກະເປັນເວລາ 5 ທຸ່ມແລ້ວ ລູກຜົວຫຼັບນອນເບິດແລ້ວ ຂ້ອຍກະມາກິນທີຫຼັງໝູ່. ຕອນແລກກະວ່າບໍ່ໄດ້ຢາກກິນດອກ ແຕ່ວ່າຄິດຢາກກິນສົດນ້ຳຮ້ອນໆຫັ້ນນະພີ່ນ້ອງ. ຊ່ວງນີ້ກະຮູ້ສຶກວ່າເປັນວິນໆວຽນໆຈັ່ງໃດບຸ ຫົວເຈັບຫົວມົວເກົ້າ ຊ່ວງນີ້ກະໄດ້ນະ. ກະເລີຍແບບວ່າກິນສົດນ້ຳຮ້ອນໆ ແລ້ວກະຊິໄປນອນ ຕື່ນມາມັນກະຊິໄດ້ໂລ່ງ ມັນກະຊິໄດ້ມີແຮງຈັ່ງຊີ້ນະ ເຫັນບໍ່ ໜ້າຕາພີ່ນ້ອງ ໜ້າກິນ ໜ້າກິນ. ແຕ່ວ່າທີ່ແນ່ໆ ນ້ຳແຊບກົມກ່ອມຂະໜາດເລີຍ.